ປັນແນວໃດ? ຮະ? ເກີດຫຍັງຂຶ້ນບາດນີ້? ຄືໜ້າຕາຊີດຊູບຜອມແທ້. ບໍ່ໄດ້ມາຫຼາຍມື້ ເປັນຫຍັງ ເປັນຫຍັງ? ບໍ່ສຳບາຍ. ເຈົ້າໄປເຮັດຫຍັງມາ? ເຮັດຫຍັງ? ສະບາຍດີ ສາວດຳ. ບໍ່ສະບາຍເປັນໄຂ້ນີ້ບໍ່? ໂດຍ. ຂໍໂທດເດີ ອັນນີ້ອະ. ໂອ້ຍເນາະ. ເອົ້າ ພີ່ນ້ອງ ເປັນຈັກມື້ແລ້ວຫັ້ນ? ເປັນມື້ວານ. ເປັນມື້ວານນີ້. ໂດຍ. ໂອ້ ເນາະ. ຄືວ່າມັນເປັນຫຍັງແຂ້ງຂາເຈົ້າ ເຈົ້າເວົ້າ? ແຂ້ງກະເຈັບບໍ່? ຢຽບແກ້ວ. ຢຽບແກ້ວ ໃສ່ຫາເບິ່ງຫາ. ບໍ່ໄດ້ເລິກປານໃດ. ໂອ້ຍຢະ ນີ້ ຄືມີແຕ່ແນວແທ້. ໂອ້ຍ ມັນບໍ່ອອກຊ້ຳຊິ. ບໍ່ເບິ່ງ ບໍ່ເບິ່ງ. ກິນເຂົ້າແລ້ວບໍ່ຊັ້ນ ສາວດຳ? ບໍ່ໄດ້ກິນເຂົ້າເລີຍມື້ນີ້. ບໍ່ຢາກບໍ່? ຫຼືວ່າບໍ່ມີແນວກິນ? ບໍ່ຢາກນະ. ເອົາ ທັກທາຍສະບາຍດີພີ່ນ້ອງ ພໍດີບ່າວລີມາແວ່ຫາທາງນ້ອງດຳເພິ່ນກ່ອນ ບໍ່ໄດ້ມາກະຫຼາຍມື້ເນາະ ບໍ່ໄດ້ມາຢ້ຽມນ້ອງເພິ່ນ. ມາບັດນີ້ເພິ່ນວ່າບໍ່ສະບາຍບໍ່? ໂດຍ. ໂອ້ ໜັກເຕີບພັງວ່ານີ້. ໄຫວຢູ່ບໍ່ຊະ? ໄຫວ. ຄັນບໍ່ໄຫວລະຊິເມືອໄດ໋. ໂຢ ເອົາບໍ່ຢາ? ຢາຂ້ອຍມີຢູ່ບໍ່ວະ? ເບິດແລ້ວບໍ່ຈັກຢາຂ້ອຍກໍໄດ້. ເອົາໄປນັ່ງພຸ້ນບໍ່ຊະ ໄປ ໄປນັ່ງຈັກໜ້ອຍ ມັນແດດຢູ່ນີ້ ນັ່ງບໍ່ໄດ້ດອກຢູ່ນີ້. ບໍ່ໄດ້ມີຫຍັງຕິຢູ່ນີ້. ມາ ພີ່ນ້ອງ ມາຫາມາຄຸຍນຳນ້ອງດຳເພິ່ນກ່ອນຈັກໜ້ອຍ ແລ້ວກໍຊິເດີນທາງແລ້ວຂ້ອຍກໍໄດ້. ໄປໃສ? ກໍໄປວຽກໄປງານຂ້ອຍຫັ້ນແຫຼະ ຄືເກົ່າຂ້ອຍຫັ້ນແຫຼະ. ບໍ່ໄດ້ມາຫາເຈົ້າຫຼາຍມື້ແລ້ວ ເປັນຈັ່ງໃດ ແບບມາແວ່ຢ້ຽມເບິ່ງກ່ອນ. ພີ່ນ້ອງເອີຍ ເປັນແຕ່ເຫິງແລ້ວບໍ່ ເປັນໄຂ້? ເປັນໜັກອີ່ຫຼີ. ບໍ່ໄດ້ໄປຫາຫືດຫາໝໍບໍ່ ກິນຢາ? ກິນຢູ່ບໍ່ຢາເຈົ້າ? ບໍ່. ເອົ້າ ໄປບໍ່ໄດ້ ຂີ່ລົດຖີບກໍເມື່ອຍ. ນີ້ແຫຼະ ມັນຂີ່ລົດຖີບຫຼາຍ ຂ້ອຍເບິ່ງ ເບິ່ງຊົງນີ້. ບໍ່ໄດ້. ມື້ກ່ອນໆນະ ຂ້ອຍກໍມາ ແຕ່ບໍ່ເຫັນເຈົ້າ. ໄປໆລົງມາ. ເຮົາກໍນຳຫາເຈົ້າ ເຈົ້າກໍນຳຫາຂ້ອຍ. ໃຜເວົ້າສູ່ຟັງ? ໄປກໍປ້າວ່າ ຈະລົງມານີ້ບໍ່? ວ່າເພິ່ນເວົ້າວ່າມີຄົນມາຫາບໍ່? ຂ້ອຍກໍນຳຫາເຈົ້າ ເຈົ້າກໍນຳຫາຂ້ອຍ ຕ່າງຄົນຕ່າງນຳກັນ ແລ້ວກໍບໍ່ເຫັນ. ມັນບໍ່ເຫັນແລ້ວ ຂ້ອຍມາເທື່ອໜຶ່ງ ແລ້ວຂ້ອຍໄປພຸ້ນ ຂ້ອຍກັບມາແຕ່ພຸ້ນ ຂ້ອຍມາອີກກໍບໍ່ເຫັນ ຂ້ອຍກໍໄປບາດນີ້. ຕ່າງຄົນຕ່າງນຳຫາ. ມັນເວລາຂ້ອຍກໍມັນຈຳກັດ. ນັ້ນ. ເປັນໄຂ້ຫວັດບໍ່ ຫຼືວ່າເປັນແນວໃດ? ໄຂ້. ແຕ່ມື້ວານນີ້ ຫຼືວ່າແຕ່ມື້ໃດ? ມື້ວານ. ຄືເຫັນຖ່າຍຄລິບນຳເຂົາ ອ້າຍໆເພິ່ນຢູ່. ບໍ່ ເປັນແຕ່ກາງຄືນ. ເປັນແຕ່ກາງຄືນ. ຫາກໍເລີ່ມເປັນ. ໂດຍ. ໂອ້ຍເນາະ ຫາກໍເລີ່ມເປັນມື້ນີ້. ໂດຍ. ເລີ່ມເປັນກາງຄືນມື້ນີ້. ເພິ່ນຂໍອະນຸຍາດເດີພີ່ນ້ອງເດີ ນັ່ງກໍນັ່ງຍາກ ນ້ຳໄມ້ຫັກລົງນີ້ເພິ່ນແຮງຊິ ຕາຍຕື່ມ. ບໍ່ຕາຍດອກ ເຂົ້າກໍບໍ່ຢາກ. ໂດຍ. ເງິນບໍ່ມີບໍ່ໄປຊື້ຢາ ຄືບໍ່ໄປຊື້ກິນ? ເງິນກໍບໍ່ມີ. ເງິນກໍບໍ່ມີ. ວ່າຊິໄປຫາເອື້ອຍນະ ມັນໄປບໍ່ໄດ້. ເບິດແລ້ວໄປຊື້ຫຍັງເງິນ? ບໍ່ມີໃຜເອົາໃຫ້ບໍ່ຊັ້ນ? ໂດຍ. ຕາຍຄັກບາດ ບໍ່ມີຈັກກີບຈັກພັນເລີຍ ຫຼືວ່າມີເລັກນ້ອຍ? ບໍ່ມີເລີຍ. ຖ່ານເຈົ້າກໍບໍ່ໄດ້ເຮັດດຽວນີ້? ໂດຍ ມັນບໍ່ມີໄມ້. ກໍຄືເຫັນເພິ່ນກອງຢູ່. ຂອງເພິ່ນ ບໍ່ແພ້ເພິ່ນ. ຂອງເພິ່ນ. ບໍ່ແພ້ເພິ່ນນະ ເກັບ. ບໍ່ແພ້ໄມ້ເພິ່ນຊ້ຳ. ໂດຍ. ເພິ່ນເຮັດຂອງເພິ່ນແລ້ວກໍແລ້ວ ເຈົ້າກໍບໍ່ໄດ້ເຮັດຂອງເຈົ້າບາດນີ້. ໂດຍ ເອື້ອຍກໍຍັງບໍ່ໄດ້ເຮັດ. ເອື້ອຍເຈົ້າກໍຍັງບໍ່ໄດ້ເຮັດຊ້ຳ. ໂດຍ. ເວົ້າງ່າຍໆ ມັນມີຫຼາຍຄົນເຮັດ. ແມ່ນ. ເຂົາເຈົ້າເຮັດແລ້ວກໍແລ້ວໄປ. ແມ່ນ. ຊິເຮັດ ດົນໆພຸ້ນແຫຼະ ເຮັດເທື່ອໜຶ່ງ. ຊິເຮັດແນວໃດບາດນີ້ຊີວິດເຈົ້າ? ຈັກ. ຊິຢູ່ແບບໃດບາດນີ້ ງານກໍບໍ່ມີເຮັດ ແມ່ນບໍ່? ແມ່ນ. ດົນໆພຸ້ນແຫຼະ. ງານກໍບໍ່ມີ ເງິນກໍບໍ່ມີ. ແມ່ນ. ເຂົ້າຍັງມີຢູ່ ເຂົ້າເນາະ. ແມ່ນ. ດີຍັງມີເຂົ້າກິນ. ແລ້ວມາຮອດຂັ້ນນີ້ແລ້ວໄດ໋ບາດນີ້ເຈົ້າ. ເຄີຍເປັນຢູ່ບໍ່ແບບນີ້ ວ່າງງານແບບນີ້? ກໍບໍ່ເຄີຍເປັນນະ. ແລ້ວກໍເຫິງໆ ຍັງໄດ້ເຮັດບໍ່? ໂດຍ. ໂອ້ ໂປະໄກ່ນະ ເອົາຖົງຢາງ ໃຜເອົາໃສ່? ມັນເອງນະ. ມັນໝຸ່ນບໍ່? ໄກ່ໃຜຫາ? ໄກ່ອີ່ແມ່ ແມ່ປ້າ ໄກ່ເຈົ້າຂອງງານນີ້. ໂດຍ. ສົນຫານີ້ ມັນມັກກິນເຂົ້າ. ຊິເອົາເງິນໃສຊື້ກິນບັດນີ້ ສາວດຳ? ຈັກ. ບໍ່ໄດ້ຕົວະຂ້ອຍບໍ່ນີ້ ຫຼືວ່າແນວໃດ? ກໍບໍ່ໄດ້ຕົວະ. ບໍ່ໄດ້ມີຈັກກີບຈັກບາດເລີຍ. ໂດຍ. ເອົາເລີຍ ເອົາເລີຍ ຢ່າຫົວເດ້. ຂ້ອຍຊິເອົາເງິນໃຫ້ໄປຊື້ຢາເດີ. ເຈົ້າໄປຊື້ຢາໃຫ້ກິນເດີ. ຊື້ເປັນຢູ່ລະຫວາ? ຊື້ເປັນ. ຕຸ້ມ ຜ້າຫົ່ມສອງຜືນ. ຕຸ້ມຜ້າຫົ່ມສອງຜືນ. ເອີ ເອື້ອຍໄປປຸກ ໂອ້ ຕາຍແລ້ວບໍ່ ວ່າ. ເອົ້າ ບໍ່ສະບາຍໃຈເດ້ເນາະ. ບໍ່ເຊົ້ານີ້ ໃຜມາກໍໄປກະຕວກ ອ້າວ ມັນແມ່ນຕາຍແລ້ວຈັກ ມັນນອນຢູ່. ມາດອກ ມາແຕ່ເກົ່າບໍ່ໄດ້ເຫັນຢູ່ເຮືອນຕິ. ໂດຍ. ມື້ນີ້ຈອດລົດຖີບຢູ່. ເຈົ້າເຫັນບໍ່? ເຫັນລົດຖີບເຈົ້າຫັ້ນແຫຼະ. ຜູ້ໃດຮ້ອງ? ລຸງເຮີມ ມາກັບລຸງເຮີມມື້ນີ້. ແລ້ວກໍຮ້ອງ ໄປເຮືອນເອື້ອຍມື້ນັ້ນ ເຈົ້າຫານະ ໄປກິນຕຳຫຸ່ງ. ກໍບໍ່ເປັນຫຍັງ ເພາະວ່າຂ້ອຍກໍບໍ່ຮູ້ວ່າຊິໄດ້ມາມື້ໃດຫັ້ນນະ. ບາງທີເຈົ້າຢູ່ຖ້າຂ້ອຍ ແຕ່ບັດ ເຮົາກໍນຳຫາ ເຈົ້າ ຂ້ອຍບໍ່ມາກໍມີຫັ້ນນະ ບາງມື້ຫັ້ນນະ. ແຕ່ວ່າກໍແລຢ່າແລ້ວ ເຮົາກໍ ບໍ່ ເຮົາກໍນຳຫາເຈົ້າ ຕ່າງຄົນຕ່າງນຳໄປຫາ. ຂ້ອຍກໍພໍຮູ້ຢູ່ວ່າເຈົ້າໄປເອື້ອຍ ໂດຍ ແຕ່ວ່າຂ້ອຍວ່າຢ້ານ ມາແລ້ວນະ ແລ້ວບັດເຊົ້າແບບ ຫຼືວ່າຄືໄປເຮືອນເອື້ອຍແລ້ວ ບັດລາວໄປລາວມາແລ້ວ ໄປຫາເຈົ້າແລ້ວ. ຂ້ອຍໄປຢ້ານຄົນຫຼາຍຫັ້ນນະ ກໍເລີຍຢ້ານວ່າເພິ່ນຖ່າຍຄລິບຫຼາຍຄົນເລີຍ ກໍເລີຍບໍ່ໄດ້ໄປສໍ້ເພິ່ນ. ກໍເລີຍເມືອເລີຍມື້ນັ້ນກໍໄດ້. ບ່າວລີມາແຕ່ຫາພໍ່ລຸງຄົນໜຶ່ງທີ່ຢູ່ຖຽງນ້ອຍໆ ຢູ່ຂ້າງປ່າຫັ້ນແຫຼະ. ອ້າວ ບໍ່ເຫັນອັນນັ້ນກໍໄດ້. ເຮົາກໍໄປຫາກິນຫາຢູ່ແລ້ວ ຈັກຢູ່ຊິໃດ ໄປສອງຖ້ຽວລະ. ມື້ນັ້ນກໍໄປ ໄປແລ້ວມາ ມາຊື່ໆ ມາແວ່ນ້ອງດຳກໍບໍ່ເຫັນ ເມືອ ບ່າວລີກໍໄດ້. ເພາະວ່າງານອີກທີ່ມັນກໍຢູ່ອີກເສັ້ນໜຶ່ງ ກໍຕ້ອງກັບຂຶ້ນໄປພຸ້ນອີກ ໄປເບິ່ງງານຢູ່ພຸ້ນອີກ ທາງບ້ານນາແພກ. ເປັນຫຍັງ? ບໍ່ຊິເປັນຫຍັງ ກໍໄປຊ່ອຍເຂົາເຈົ້ານີ້ແຫຼະ ເພາະມີງານຢູ່ພຸ້ນ. ມັນກໍບໍ່ໄດ້ເປັນຫຍັງ ແຕ່ກັບໄປກັບມານະ ພີ່ນ້ອງ ຈັກຊິເຮັດແນວໃດ. ສາວດຳເພິ່ນນີ້ກໍອາດຈະບໍ່ໄດ້ມາເລື້ອຍ ຊ່ວງແລກໆຫັ້ນມາຊຸມື້ຢູ່ ບ່າວລີກໍ ແຕ່ວ່າຊ່ວງນີ້ບໍ່ໄດ້ມີໃຜຄ່ອຍມາຫາເນາະ ດຽວນີ້ເນາະ. ໂດຍ. ບໍ່ ບ່າວແສນມາບໍ່ວານນີ້? ບໍ່. ກໍມີວຽກເພິ່ນ. ເພິ່ນກໍມີຫຼາຍທາງໄປເດ້. ໂດຍ. ເຮັດແນວໃດບາດນີ້ ບໍ່ມີຄົນມາຫາບາດນີ້ ຢູ່ແນວໃດເປັນເຈົ້າ? ເລາະຫຼິ້ນນຳເອື້ອຍ ເລາະຫຼິ້ນ ຍັງໄຄແຕ່ມີລົດຖີບເນາະ. ໂດຍ. ຄືພາເອື້ອຍ ໄຄແຕ່ມີລົດຖີບແລ້ວຂີ່ໄປ. ແຕ່ບໍ່ມີລົດຖີບນີ້ແຮງແລ້ວ. ພໍຢູ່ໄປ. ເປັນໄຂ້ ຂ້ອຍກໍຍັງເປັນຫວັດຢູ່ ຊືດຊາດ ຊືດຊາດຢູ່ ອາກາດມັນບໍ່ຄ່ອຍໂອເຄ ພີ່ນ້ອງເອີຍ. ຈະເອົາເງິນໃຫ້ ຫຶ ວ່າຊິເວົ້າຫຍັງ ເວົ້າກ່ອນ. ບໍ່ເປັນຫຍັງ ເວົ້າກ່ອນ. ອາກາດມັນປ່ຽນ. ອາກາດມັນປ່ຽນ. ອາກາດປ່ຽນໄປ ອາກາດປ່ຽນແປງ ໃຈຄົນກໍປ່ຽນໄປ. ຫາບໍ່ເຫັນນ້ອງກໍນຳເຈົ້າ ເຈົ້າກໍນຳນ້ອງ ຕ່າງຄົນຕ່າງນຳກັນ. ໄປແລ້ວກໍເມື່ອຍ ກະເບາະກະເບາະເດີ ສາວດຳເອີຍ. ເອົາເງິນໄປຊື້ຢາເດີ ສາວດຳເດີ. ເອົາໃຫ້ ໂອ້ ຕົກໃຈເດ້ ເຈີຄົນດັງແລ້ວ. ອັນນີ້ຄົນດັງ ບໍ່ໄດ້ແມ່ນໄດ໋. ເຈີຄົນດັງແລ້ວ ຮະ ດັງຢູ່ ສຽງອ້າຍດັງໆ. ມາແຕ່ໃສລູກ? ຍ່າງມາທາງພີ້ ມາແຕ່ເຮືອນ. ເອົາ ເຈົ້າຍ້ອງອ້າຍຄົນດັງ ເອົາ ເຮັດໄດ້ເອົາ. ໂອ້ ວ້າ ເຈີຄົນດັງແລ້ວ. ເອົາໄປຊື້ຂະໜົມນະລູກເດີ. ໂອເຄ ຮູ້ເລື່ອງ. ບໍ່ເປັນໄດ໋ເພິ່ນນີ້ກໍໄດ້ ຕະຫຼົກອີກ ເຈີຄົນດັງແລ້ວ. ໃຫ້ສອງໃບເດີ ໃຈເດີ ມາ ຮະ ຫຼິ້ນລົດ. ໂອ້ ຫຼິ້ນໂລດແລ້ວ ຊິເປັນຫຍັງ? ເອົາເມືອນຳໂລດ. ຄະແນນຈະຂູດລົດອ້າຍເດີ ຫຼິ້ນຊື່ໆໄດ້ຢູ່. ຄະແນນຈະເອົາເລັບຂູດ ຂຶ້ນຫຼິ້ນໂລດ. ມີໄອໂຟນຫຼາຍ ມີໄອໂຟນ ໂທລະສັບໄອໂຟນ. ນີ້ ຢ່າລະເລະ. ໃຜຂາວ ໃຜງາມນີ້ ເຫັນນຳກ້ອງ. ພີ່ງາມ ລູບຫົວກ່ອນ. ເອີຍ ພີ່ຫຼໍ່ ໂອ້ ໂອເຄ. ໂອ້ຍ ນ້ອງເອົາຫຍັງໃຫ້ອີກເດ້. ໂອ້ ອັນນີ້ງາມ. ບໍ່ງາມ ອັນນີ້ບໍ່ງາມ. ເອີ ໂອເຄ ແມ່ຮ້ອງແລ້ວ ແມ່ຈະຮ້ອງແລ້ວ. ໂອເຄ ເວົ້າເປັນເນາະ. ຊື່ຫຍັງຫະ? ເອີ ນາງມະລິເພິ່ນ ນາງມະລິ. ໂດຍ. ໂອ້ ຊື່ງາມ. ກິນນົມມະລິ ມັນກໍຊື່ມາ ກິນແຕ່ນົມມະລິ ກໍເລີຍຊື່ນາງມະລິບາດນີ້. ໂດຍ. ຊິເຮັດແນວໃດຕໍ່ໄປບາດນີ້ ຖາມອີກກ່ອນ. ຈັກ ຊີວິດເຈົ້າ ຜ່ານມາແບບນີ້ ເຈົ້າກໍຢູ່ແບບນີ້ບໍ່ແຕ່ເກົ່າກະ? ໂດຍ. ເອົ້າ ມັນບໍ່ມີເງິນມີທອງ ມັນຢູ່ບໍ່ໄດ້ເປັນ ສາວດຳ. ສົມມຸດວ່າເຂົ້າເຈົ້າກໍເບິດ ອັນນີ້ຍັງດີມີເຂົ້າເພິ່ນຊື້ມາຊ່ອຍແມ່ນບໍ່? ໂດຍ. ມີເຂົ້າ ແນວກິນເຈົ້າຍັງບໍ່? ບໍ່ ແນວກິນກໍຍັງບໍ່ໄດ້ຍັງເລີຍ. ຫັ້ນເດ ເຈົ້າຊິເຮັດແນວໃດບາດນີ້? ເບິດຫົນທາງໄປແລ້ວ ຂ້ອຍເບິ່ງເຈົ້າໃນບາດນີ້. ເອີ ແຕ່ໃດກໍສອງສາມມື້ໄປດູດປານຳເຂົາ ເຮືອນເອື້ອຍເບິ່ງ. ດູດປາຢູ່ໃສ? ເຮືອນເອື້ອຍ ເກັບປານຳເຂົາ ເຂົາບອກ ມື້ນ່ະເຂົາດູດເນາະ ນ້ອງກໍບໍ່ໄດ້ໄປນະ ເຂົາບອກ. ພໍຢູ່ຢູ່ບໍ່ລະເຈົ້າ? ພໍຢູ່ຢູ່. ເອົາ ຂ້ອຍຖາມເຈົ້ານີ້ ສົມມຸດວ່າໄມ້ນີ້ກໍບໍ່ມີເຜົາຖ່ານ ເຂົ້າກໍເບິດ ເງິນກໍເບິດ ເຮັດແນວໃດບາດນີ້? ໂອ້ຍ ຢູ່ບໍ່ໄດ້ເລີຍ. ເອົາ ຢູ່ແນວໃດ? ເອົາ ຄັນຊິເອົາເຂົ້າໃສກິນ? ກໍບໍ່ກິນຫຼາຍປານໃດ ຢູ່ຜູ້ດຽວ. ເອົ້າ ມັນບໍ່ມີເລີຍຫັ້ນເດ. ໂອ້ຍ ກໍມີເນາະ ວ່າມັນມີ ຄືວ່າຊິກິນຫຼາຍປານນັ້ນ ມັນຊິກິນຫຼາຍ ໂອ້ຍ. ກໍເວົ້າງ່າຍໆ ເຈົ້າກະວ່າເຈົ້າເອົາໂຕເຈົ້າລອດຊະ. ໂດຍ ຢູ່ຜູ້ດຽວແມ່ນບໍ່? ໂດຍ. ເຂົ້າຍັງບໍ່ເຄິ່ງສອບຕອນນີ້? ຍັງເຕັມ. ໂອ້ ເຂົາເອົາມາໃຫ້ມື້ນັ້ນກໍຍັງບໍ່ໄດ້ກິນຊ້ຳ. ຍັງຈັກສອບ? ສອບດຽວແຫຼະ. ເຂົ້າຂ້ອຍກິນຢູ່ບໍ່? ເຂົ້າຂ້ອຍ ກິນ ກິນເຂົ້າເຈົ້າ. ເຂົ້າເຈົ້າບໍ່? ໂດຍ. ຂ້ອຍໃຫ້ເຈົ້າຈັກເທື່ອວະ? ເທື່ອດຽວເນາະ. ໂດຍ. ໃຫ້ສອບນ້ອຍພີ່ນ້ອງເອີຍ. ແຕ່ມັນເບິດແລ້ວເຂົ້າກໍໄດ້. ຄັນວ່າໄດ້ໄປໄທ ຄັນວ່າໄດ້ນັ້ນກໍຊື້ຕິດລົດມາອີກຢູ່. ແຊບຢູ່ບໍ່ເຂົ້າຂ້ອຍ? ແຊບຢູ່. ໂອ້ ເຂົ້າໄທ ເບິດເທົ່ານັ້ນແລ້ວ. ແຕ່ວ່າມັນກະບໍ່ແມ່ນຊາດອ່ອນຄັກ. ກິນກັບແກງໜໍ່ໄມ້ ກິນກັບຫຍັງແຊບ. ອະລ່ອຍ. ເອີ ໄຫວຢູ່ບໍ່? ໄຫວຢູ່. ບໍ່ໄຫວກໍໄປນອນ ໄປຊື້ຢາໄດ້ມາກິນກ່ອນ. ໄຫວຢູ່. ຈັກໜ່ອຍຂ້ອຍກໍຊິອອກໄປເມືອປະແລ້ວພີ່ນ້ອງເອີຍ. ນ້ອງດຳເນາະ ບ່າວລີກໍແນະນຳໄປຫຼາຍເທື່ອແລ້ວແຫຼະ. ນ້ອງເພິ່ນນັ້ນຢູ່ໂຕຄົນດຽວ ເປັນສາວໂສດຢູ່ຄົນດຽວ. ໃຊ້ຊີວິດຄົນດຽວ ແລ້ວກະເວລາຜ່ານໄປ ທີມງານເຮົາກໍມາທ່ຽວມາເລື້ອຍໆ ແຕ່ວ່າຊ່ວງນີ້ກໍບໍ່ຄ່ອຍມີໃຜມາປານໃດ ເພາະວ່າຫຼາຍຄົນກໍຫຼາຍທາງໄປແດ່ເນາະ. ທາງນ້ອງເພິ່ນກໍບາງທີມາແລ້ວກໍບໍ່ເຫັນຢູ່ເຮືອນແດ່. ຢູ່ບໍ່ເປັນທີ່. ບໍ່ ໄປ ມື້ໜ້າກໍມາຫາບໍ່. ນຳກັນໄປນຳກັນມາແລ້ວ ນ້ອງກໍນຳນ້ອງ ເອີ ນ້ອງກໍນຳອ້າຍເວີຍ. ໄປລົງມາຢູ່. ເຈົ້າກໍນຳຂ້ອຍ ຂ້ອຍກໍຫາເຈົ້າ. ແລ້ວບໍ່ເຫັນຊ້ຳບາດນີ້ ແລ້ວເມື່ອຍຊ້ຳບາດນະ ຂຶ້ນໂນນກໍສ່ຳລົງໂນນ. ມັນເມື່ອຍເດ້ ຂຶ້ນໂນນສ່ຳລົງໂນນ. ເອີ ໂອ້ຍ ນຶກວ່າໄປຫາເອື້ອຍທະວີ ບັດບໍ່ເຫັນຊ້ຳ. ໂອ້ຍ ເພິ່ນຜູ້ບ່າວມາຫຼິ້ນນຳບໍ່ ນອນເດິກ ນອນຈົນເປັນໄຂ້ເປັນໜາວ. ບໍ່ໄດ້ ມັນມີຜູ້ບ່າວ. ໂອ້ຍ ຈັບໄມ້ຈັບຕົວຢາໄດ້ ຂ້ອຍຖາມຊື່ໆ. ໃຫ້ເວົ້າດີ ບໍ່ມີຜູ້ບ່າວບໍ່? ບໍ່ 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 ເອົາມາເຮັດຫຍັງ? ຊິບໍ່ເອົາ? ໂດຍ. ຂ້ອຍເຄີຍຖາມຫຍອກນ້ອງເພິ່ນຫຼາຍເທື່ອແລ້ວ ຕັ້ງໃຈຊິບໍ່ເອົາບໍ່? ຊິບໍ່ມີຜົວຊາດນີ້ ຫຼືວ່າແນວໃດ? ຈັກແຫຼະ. ແນ່ ຮະ? ມີຜູ້ມັກ. ຈະມີເອົາບໍ່ຕອນນີ້? ຕອນໃດຊິເອົາ? ບໍ່ຢາກໄດ້. ຈັກປີຊິເອົາ? 30 ປີ. ເທົ່ານີ້ແຫຼະ. ຖ້າໄປ ຢູ່ຜູ້ດຽວນີ້ແຫຼະ ສະບາຍດີເນາະ. ເອົາເງິນໄປໃຫ້ແມ່ແຫຼະ. ນີ້ ຄືໄປເອົານ້ຳກິນໃຫ້ຢູ່ນີ້ ຄືໄປ ເອົານ້ຳມາໃຫ້ເອື້ອຍແດ່ໄປ. ເອົານ້ຳມາໃຫ້ເອື້ອຍນີ້ ນ້ຳກິນມາໃຫ້ເອື້ອຍນີ້. ຢ່າມັນ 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 ຢ່າມາ ໄປເອົານ້ຳມາກິນນີ້ນະ ໄປເຮັດກັບມັນອີ່ຫຍັງ ຢ່າມັນ ຢ່າມາ. ເອົາຢູ່ບໍ່ເຂົ້າຕົ້ມຂະໜົມ? ເອົາຢູ່. ເອົາໝີ່ເດີ ຈະເອົາໝີ່ໃຫ້ເດີ. ໝີ່ກໍເບິດບໍ່? ເບິດແລ້ວ. ບໍ່ໄດ້ຕົວະຂ້ອຍຕິ? ໄປເປີດ ບໍ່ໄດ້ຕົວະແຫຼະ. ໄປເປີດຕູ້ເຢັນໄດ້ບໍ່ຕອນນີ້? ໂອ້ຍ ມັນຕ້ອງສາມຫໍ່ ເອື້ອຍລອຍເອົາມື້. ເອື້ອຍມາຢ້ຽມ? ມັນແຍະໄປລຽບແລ້ວກໍມາເອົາແຫຼະ. ໄຂ່ກໍເບິດເລີຍ ຍັງເຫຼັ້ຢູ່. ເອື້ອຍທອງມີ? ວ່າເຂົາຂີ້ລັກບໍ່? ບໍ່ໄດ້ລັກແລ້ວວ່າ. ພຸ້ນນະ ນ້ຳຕຸກຫົວເສືອ ຕາຍແລ້ວບໍ່? ບໍ່ເຊົ້ານີ້ ເອື້ອຍເວົ້າໃສ່ ງົງເຕີບແລ້ວ ເໝືອນຕາຍຍັງບໍ່ສະບາຍ. ເພິ່ນມາຢ້ຽມ. ໂດຍ. ແລ້ວກະເພິ່ນເອົາມາມ່າ ມາມ່າຫຍັງເມືອ ໂດຍ ສູ່ລູກເພິ່ນກິນ. ໂດຍ. ຕາຍແລ້ວບໍ່? ບໍ່ຖາມນ້ອງ ບໍ່ເຊົ້ານີ້ ຕາຍຍັງເດ້ ບໍ່ສະບາຍ. ນາງຫາ ຜົວຕາຍແທ້ວ່າ. ພາສານ້ອງເວົ້າກັນນະວ່າ. ໂດຍ. ພາສາເຂົາເລີຍເວົ້າ. ເຈົ້າເຫັນລາວ ເຫັນເຈົ້າບໍ່ຕື່ນວະ? ຕາຍແລ້ວບໍ່? ມື້ວານນີ້ກໍຫຼິ້ນນຳເພິ່ນ ໄປຫຼິ້ນນຳເພິ່ນ. ແລ້ວກໍເພິ່ນ ບັງເອີນເພິ່ນກໍພໍໄດ້ຮັບວຽກ ນ້ອງກັບພໍ່ເພິ່ນໄດ້ຮັບວຽກວ່າຊິໄປຫຼິ້ນເຊົ້າ ກິນເຂົ້າແລ້ວ. ເພິ່ນກໍເອົາແກ່ໃຫ້ ເພິ່ນເອົາໄປສັກຢາກ່ອນ ສັກຢາແລ້ວນ້ອງກໍໄຂຜັກຕູມ ມາຮອດເພິ່ນກໍໄຂແລ້ວ. ເຫັນບ່າວຄຳສິງເພິ່ນຢາກເຂົ້າມາເຮືອນແລ້ວ ເພິ່ນເຫັນນ້ອງກ່ອນ. ບ່າວຄຳສິງ. ໂດຍ. ເພິ່ນເຫັນນ້ອງກໍ ໂອ້ຍ ນ້ອງຫຼິ້ນເດ້. ລາວມັກເຈົ້າບໍ່? ບໍ່ແຫຼະ ເພິ່ນຢາກເຂົ້າມາເຮືອນເອື້ອຍ ເພິ່ນຢາກລັກ. ຢາກລັກ? ໂດຍ. ເອົ້າ ລັກຫຍັງ? ໂອ້ຍ ບໍ່ແມ່ນ ມຶງຕັກນ້ຳມາໃຫ້ກູກິນ ໄປເອົາເອງຈ້ະ. ນ້ຳຢູ່ໃສລະ? ນ້ຳໃນຫົວເສືອ. ໂອ້ ໃຫ້ຕັກນ້ຳໃນກະຊາມໄປກິນ. ນ້ຳມັນກໍ ຕັກນ້ຳໃນກະຊາມ ລາວກໍຈັກຢູ່. ນ້ຳໃດ? ນ້ຳຕົກສີຂຽວນະ. ລາວກໍຈັກຢູ່. ໂອ້ ບໍ່ແມ່ນບໍ່? ຖາມເລີຍເນາະ. ເຈົ້າຢ່າພາປາກເດີ ເຈົ້າດຳ ໄມ້ນຳຄໍເຈົ້າເດີ. ອີ່ມານັ່ງມາ. ເພື່ອ ນັ່ງລົງ ນັ່ງລົງນີ້ ນັ່ງລົງນີ້ ຫັນໜ້າໄປພຸ້ນ. ອີ່ຫຼ້າສະບາຍດີລູກ. ອີ່ຫຼ້າຊື່ຫຍັງ? ສະບາຍດີ. ໂອ້ຍ ໂອ້ຍ ໂຕອ່ອນແທ້ນີ້. ສະບາຍດີ. ມັນຕັກນ້ຳມາໃຫ້ເຮົາກິນ. ຊື່ຫຍັງ ອີ່ຫຼ້າຊື່ຫຍັງ? ຮະ? ນີ້ ມັນເຂັ້ມຕົວນະ. ໄໝໄທ ຊື່ ຟ້າໃສ. ຟ້າໃສ. ມັນຕ່າງກັນ. ພີ່ນະ ພີ່ ໜ້ານະມັນເຂັ້ມ. ລູກແລ້ວບໍ່ ລູກແລ້ວ ມາພີ່ ມານັ່ງພີ່ນະ. ຫຼານນະຕິ ນ້ອງ. ເຈົ້າຫັ້ນນັ່ງໃກ້ໆກັນຫັ້ນ. ເຂັ້ມກັບເຂັ້ມ. ເຈົ້າຊື່ຟ້າໃສ ອາຍຸຈັກປີ? ໂອ້ຍ ຊິບໍ່ໄດ້ຮູ້ເປັນຫຍັງ. 6 ປີ. 6 ປີ. ໝູກໍ 6 ປີ. ເຂົ້າໂຮງຮຽນຢູ່ບໍ່? ຂອງ ປ.1 ເຂົ້າຫັ້ນແຫຼະ ເຂົ້າຫັ້ນແຫຼະ. ເປັນຫຍັງແດ່ລະ? ເປັນຫຍັງແດ່ລະ? ບໍ່ຕ້ອງຖາມອ້າຍ ອ້າຍຖາມເຈົ້າ. 2 ບວກ 2 ເທົ່າໃດ? 4. ເປັນ 4. ແມ່ນບໍ່? 4 ບວກ 4 ເທົ່າໃດ? 8. 8 ບວກ 8. ຍາກ. ຍາກ. ເຈົ້າຢູ່ກັບໃຜຢູ່ເຮືອນ? ເຮືອນເຈົ້າຢູ່ໃສລູກ? ແຄມໜອງ. ແຄມໜອງ ເຮືອນຫຼັງນ້ອຍໆນີ້. ໄດ້ເງິນໄປໂຮງຮຽນມື້ຈັກພັນ? 2,000 ກີບ. ໃຜເອົາໃຫ້? ເຈົ້າ. ໄວ້ເວົ້າໄປ. ແມ່ລະວະ? ບໍ່ແມ່ນ ບໍ່ເອົາໃຫ້. ພໍ່ເອົາໃຫ້. ວັນລະ 2,000. ຊິຮຽນເປັນຫຍັງ? ເປັນຄູ ເປັນອາຈານ ທະຫານ ຕຳຫຼວດ? ຢາກເປັນໝໍ. ມືນີ້ຄືເຢັນໆ. ຢາກເປັນໝໍ. ເຢັນ. ຢາກດັດຟັນໃຫ້ຕົວເອງ. ຮະ? ຕົວເອງແຂ້ວຫວ່ອງແລ້ວ. ຍິ້ມເດີ. ຍິ້ມ ຍິ້ມເບິ່ງເດີ. ເອີຍ ຢາກເຮັດຫຍັງເກາະ? ກໍຢາກເປັນໝໍ ຢາກດັດໃຫ້ຕົວເອງ. ນີ້ ໃສ່ດັດຟັນບໍ່? ໂອ້ຍ ຕາຍ ຕາຍ. ໂອ້ຍ ເຈັບນະ ປີນະ. ກິນບໍ່ຂະໜົມ? ກິນເປັນບໍ່ຂະໜົມ? ກິນເປັນ. ກິນແຫຼະ. ກິນຂະໜົມແລ້ວຈັ່ງແຂ້ວຫ້ຽນນະ. ບໍ່ໄດ້ກິນດອກ. ໄປພຸ້ນ. ໄປຖ້າຢູ່ລົດ ອ້າຍຊິໄປເອົາຂະໜົມໃຫ້ເດີ. ໂອເຄເດີ ສາວດຳເດີ. ແລ້ວຈັ່ງວ່າກັນ ຍ່າງໄປເອົານັ້ນນຳລົດຂ້ອຍແດ່ ກໍມາຢ້ຽມ ຊື່ໆດອກ ບໍ່ໄດ້ມີຫຍັງ. ມາແລ້ວກໍ ມື້ນັ້ນກໍອ້າຍນຳນ້ອງ ນ້ອງກໍນຳອ້າຍ. ບໍ່ເປັນຫຍັງ. ລາວໄປ ລາວວ່າລາວໄປແລ້ວກໍເມືອບັດນີ້ ມາກິນເຂົ້າປຽກຢູ່ໃນຮ້ານບັດນີ້. ມາແລ້ວເພິ່ນວ່າ ແມ່ນຫຍັງກໍບໍ່ມີວ່າຊະ. ນັ່ງໃນໃສນີ້ກໍຫຍັງນີ້. ໃຜງາມ? ໄປຫຼໍ່. ໃຜຫຼໍ່ ເຈົ້າແຫຼະລູກ. ໂອເຄເດີ. ໄປຊື້ຢາແລ້ວກິນຈະໄດ້ກໍໄດ້. ໂອ້ຍເນາະ ເຮັດຈັ່ງໃດ ໄຄແຕ່ໂຕຜູ້ດຽວ. ເອົາ ເອົາ ພີ່ນ້ອງເອີຍ. ຢຽບກ່ຽວ ຄິດກ່ຽວ ຄິດກ່ຽວ. ໂອເຄ ໂອເຄ ໄປ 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 ໄປ. ໄປ. ໄປ ຍ່າງໄປລູກ ຍ່າງໄປ ຍ່າງໄປ. ອ້າຍຊິໄປປະເຈົ້າແລ້ວບັດນີ້. ມີຫຍັງ? ມັນຊິຄ່ຳ ເກັບເອົາ. ເຮີ້ຍ ອີ່ຫຼ້ານ້ອຍນີ້ເນາະ. ບໍ່ ຈະຂີ່ລົດບໍ່? ໜາວ. ຊິເອົານີ້ໃຫ້ກ່ອນ. ຖອຍອອກໄປໜ້ອຍໜຶ່ງ. ຂ້ອຍບໍ່ເຫັນເຈົ້າເດ້. ອັນນີ້ກໍໄດ້. ອັນນັ້ນເອົາໄປຕົ້ມກິນ. ຂອບໃຈໄດ້ໄໝ? ອັນນີ້ເອົາໄປໃຫ້ແມ່ລາວນີ້ ໃຫ້ແມ່ລາວ. ກະສອບຫຍັງອັນນີ້? ກະສອບຫຍັງ? ອັນນີ້ສຳລັບ ປານ້ຳຫົວເສືອນີ້ນະ ລອຍເອົາຂອງອ້າຍເບິ່ງ. ບໍ່ໄດ້ເດ້. ວ້າວ ປາໄໝເຈົ້າເດ້ ຊິໄປລອຍກັນບໍ່? ໃຈ ຂອບໃຈ. ອັນນີ້ ອັນນັ້ນ ເອົາເອີຍ ໄປແບ່ງກັນເດີ. ເຮົາບໍ່ໄດ້ກິນຂະໜົມອັນນີ້. ເຈົ້າກິນຕົວໃດຊັ້ນ? ເອົາໃຫ້ລາວ ເອົາໃຫ້ລາວຕົວນັ້ນ. ຕົວນີ້ກິນແລ້ວຫວາ? ມີເລືອກອີກໄດ໋ ດຽວນີ້ ທຳມະດາ. ເອົາ ນ້ຳສະອາດ. ໂອເຄ ໄປແບ່ງເຂົາ. ໄປແບ່ງກັນ ໄປແບ່ງກັນ ບໍ່ເປັນຫຍັງ. ໂອເຄ ເມືອປະເດີ. ມາເອົາໄມ້ມາໃຫ້ຂ້ອຍກ່ອນ. ເຈົ້າເຮົາ. ເດີ ໂທດເດີ. ໂອເຄ ໃຈເດີ. ຢູ່ດີມີແຮງ ຂອບໃຈ ຂອບໃຈລະ ໄປພັກຜ່ອນ ຊື້ຢາກິນໄປ. ໂອເຄ ຢຽບກ່ຽວ ຄ່ອຍໆ. ປ້າ ບໍ່ຢາກລົງລົດ. ເອົ້າ ເຮັດຈັ່ງໃດບາດນີ້? ບໍ່ລົງລົດບໍ່ເຮີ້ຍ? ເມືອນຳລາວບໍ່? ໄປລວກ ໄປລວກ ໄປເຮັດ. ໄປຕົ້ມໝີ່ກິນເດີ. ໄປ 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 ລຸງຊິໄປປະແລ້ວ ລຸງຟ້າວໄປວຽກກ່ອນ. ໂອເຄ ຢູ່ດີມີແຮງ ລ່ຳລວຍ. ໄປ ໄປ ສາວດຳ ໄປ ຢ່າລືມໄປຊື້ຢາເດີ. ບໍ່ມີໃຜເຫັນໄດ້ ຢູ່ຜູ້ດຽວຊ້ຳ. ໂອເຄ ຢູ່ດີມີແຮງ ພີ່ນ້ອງ. ບ່າວລີມາຢ້ຽມທາງນ້ອງດຳເພິ່ນ ຢູ່ຄົນດຽວວ່າຊັ້ນ ນີ້ກໍໄດ້ດຽວດາຍເນາະ ອາການບໍ່ຄ່ອຍປານໃດ ໂຊຊັບໂຊເຊຢູ່ເນາະ. ອັນນັ້ນແຫຼະກໍຈັ່ງວ່າກັນ ນ້ອງດຳເພິ່ນເນາະ. ຕອນນີ້ກໍບໍ່ໄດ້ເຮັດເຮືອນເຮັດຊານວ່າຊັ້ນ ບໍ່ມີແນວເຮັດ ຢູ່ຊື່ໆເນາະ. ໂອເຄ ຢູ່ດີມີແຮງ ລ່ຳລວຍ ໄປກ່ອນ ບາຍບາຍ ເຈີກັນໃໝ່ພີ່ນ້ອງ. ເຈົ້າ ເຈົ້າ.